ສະບາຍດີຕອນເຊົ້າມື້ທີສອງຢູ່ຫຼວງພະບາງ. ມື້ນີ້ເຮົາຈະພາທຸກຄົນໄປມ່ວນກັບບຸນໂລະລາດ ຫຼື ຕະຫຼາດນັດປີໃໝ່ລາວທີ່ຄຶກຄັກທີ່ສຸດ. ນີ້ຄືຈຸດລວມຂອງທຸກຢ່າງ, ຕັ້ງແຕ່ຂອງກິນພື້ນເມືອງທີ່ຫາກິນຍາກ, ເຄື່ອງນຸ່ງ ແລະ ເຄື່ອງຫັດຖະກຳທີ່ຫຼາກຫຼາຍ. ຍ່າງເລາະໄປກໍໄດ້ກິ່ນຫອມຂອງອາຫານ ແລະ ສຽງຫົວຂອງຜູ້ຄົນ ແລະ ພິເສດສຸດໆ ມີບູດຂອງ BCL ທີ່ຕັ້ງຢູ່ກາງງານເລີຍ. ເພິ່ນມີກິດຈະກຳມ່ວນໆໃຫ້ຫຼິ້ນເກມ, ແຈກລາງວັນນຳໃດ໋. ໃຜຢາກເປີດບັນຊີໃໝ່ ຫຼື ປຶກສາເລື່ອງການເງິນ ກໍມາເຮັດຢູ່ບ່ອນນີ້ໄດ້ເລີຍ. ເພິ່ນມີພະນັກງານຄອຍໃຫ້ບໍລິການດ້ວຍຮອຍຍິ້ມ. ຊ່ວງບ່າຍເຮົາປ່ຽນບັນຍາກາດໂດຍການລົງເຮືອຂ້າມຟາກໄປທີ່ດອນຊາຍມຸງຄຸນ ເພື່ອຮ່ວມປະເພນີຕົບພະທາດຊາຍທີ່ສືບທອດກັນມາແຕ່ດົນນານ ເພື່ອເປັນການເສີມສິລິມຸງຄຸນໃນປີໃໝ່. ພາບທີ່ທຸກຄົນຊ່ວຍກັນກໍ່ຊາຍໃຫ້ເປັນຮູບພະທາດ ມັນເຫັນເຖິງຄວາມສາມັກຄີທີ່ຫາເບິ່ງໄດ້ຍາກແທ້ໆ. ແຕ່ຄວາມມ່ວນຍັງບໍ່ໝົດ, ເພາະຕາເວັນຕົກດິນ ພວກເຮົາມາຢູ່ທີ່ເສັ້ນກາງເມືອງຫຼວງພະບາງ ທີ່ຕອນນີ້ເຕັມໄປດ້ວຍສີສັນ ແລະ ສຽງເພງ. ນັກທ່ອງທ່ຽວທັງລາວ ແລະ ຕ່າງປະເທດ ອອກມາຫຼິ້ນນ້ຳນຳກັນແບບບໍ່ມີໃຜຍອມໃຜ. ຄວາມເຢັນຂອງນ້ຳບວກກັບແສງໄຟຕາມທ້ອງຖະໜົນ ມັນເຮັດໃຫ້ເມືອງທີ່ເຄີຍສະຫງົບກາຍເປັນເມືອງທີ່ມີຊີວິດຊີວາທີ່ສຸດ. ສິ່ງທີ່ເຮັດໃຫ້ທຣິບນີ້ງ່າຍຂຶ້ນໄປອີກ ກໍຄືການທີ່ຂ້ອຍບໍ່ຕ້ອງກັງວົນເລື່ອງກະເປົາເງິນປຽກເລີຍ, ເພາະວ່າບໍ່ວ່າຈະຊື້ປືນສີດນ້ຳ, ຊື້ເຄື່ອງດື່ມ, ຂ້ອຍກໍໃຊ້ການສະແກນຜ່ານ BCEL One Pay. ມື້ນີ້ໄດ້ທັງບຸນ ແລະ ຄວາມມ່ວນແບບຈັດເຕັມ. ຖ້າຕິດຕາມ EP ໜ້າເດີ້, ເພາະເຮົາຈະພາໄປເບິ່ງສິ່ງທີ່ທຸກຄົນລໍຄອຍ.